ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ ສະບາຍດີກັນໝົດທຸກຄົນເດີພີ່ນ້ອງ. ມື້ນີ້ເນາະ ກໍມາຢູ່ກັບສອງສາວເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ ກັບເອື້ອຍປອມ ແລະ ນ້ອງຢູເດີ. ມື້ນີ້ເນາະທຸກຄົນ ເຮົາກໍມີເລື່ອງລາວດີໆຈາກເມືອງໄທມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນອີກແລ້ວເດີທຸກຄົນເນາະ. ແມ່ນ ກໍຄືນ້ອງແພັດໄດ້ໄປເຈີຄລິບໜຶ່ງມາເນາະທຸກຄົນເນາະ ເປັນຄລິບຂອງສາວລາວ ຫຼືວ່າຢູທູບເບີເນາະ ທີ່ເພິ່ນໄດ້ໄປທ່ຽວເມືອງໄທເນາະ ນ້ອງບອມເນາະ ນັ້ນກໍຄືນ້ອງຕ່າຍນັ້ນເອງເນາະທຸກຄົນ. ແມ່ນ ກໍຄືເພິ່ນໄດ້ໄປທ່ຽວເມືອງໄທ ແລ້ວເພິ່ນໄປເຈີສິ່ງນີ້ທຸກຄົນ ເຮັດໃຫ້ຕົກໃຈຢ່າງແຮງ ເຖິງກັບອຶ້ງໄປເລີຍນ້ອງບອມ. ແມ່ນ ນ້ອງແພັດເອງກໍເຫັນຄັ້ງແລກຄືກັນເນາະທຸກຄົນ. ປ້າ ຄືບອກເລີຍວ່າປະເທດໄທນະ ເພິ່ນປະດິດສ້າງແຕ່ແນວໃໝ່ໆອອກມາເນາະ ນ້ອງບອມເນາະ. ແມ່ນ ໃຫ້ເຮົາໄດ້ເບິ່ງ ໃຫ້ເຮົາໄດ້ຊົມ ເຮັດແຕ່ແນວໃຫ້ເຮົາຕື່ນເຕັ້ນຕະຫຼອດທຸກຄົນ. ນັ້ນກໍຄືຫຸ່ນຍົນທຳຄວາມສະອາດເອງເນາະທຸກຄົນເນາະ. ເຊິ່ງສ່ວນຫຼາຍເນາະທຸກຄົນ ເຮົາກໍເຫັນແຕ່ແບບຄົນເນາະ ນ້ອງບອມເນາະ ແມ່ນ ທີ່ແບບປັດກວາດ ແລ້ວກໍເກັບຂີ້ເຫຍື້ອຈັ່ງຊີ້ນະທຸກຄົນ ແຕ່ບໍ່ເລີຍ ອັນນີ້ຄືແບບຫຸ່ນຍົນເຮັດຄວາມສະອາດນ້ອງບອມ. ຄັກ ແລະ ອີກຢ່າງແຮງ ທຸກຄົນຮູ້ບໍ່ ກໍຄືເພິ່ນຫັ້ນນະ ມີອັດຕະໂນມັດເຊັນເຊີແບບບໍ່ໃຫ້ຕຳຜູ້ຄົນ ແລ້ວກໍແບບ ໂອ້ ໃຫ້ພູດແບບຜູ້ຄົນມາຢູ່ຕໍ່ໜ້າຫັ້ນນະ ໃຫ້ພູດແບບຂໍອະໄພປະມານນີ້ ແບບຂໍຫຼີກທາງ ເຮັດໃຫ້ຫຸ່ນຍົນທຳຄວາມສະອາດໜ້ອຍ ຫຼືປະມານນີ້ນະທຸກຄົນ. ໂອ້ ແບບ ປ້າ ສຸດຍອດແຮງທຸກຄົນ. ໂອ້ ປະເທດໄທເພິ່ນປະດິດສ້າງແຕ່ແນວໃໝ່ໆມາເນາະພີ່ນ້ອງເນາະ ເນາະ ເຮັດໃຫ້ຄົນແບບຕື່ນເຕັ້ນແຮງຫັ້ນນະ. ສ່ວນຫຼາຍເຮົາເຫັນແຕ່ຜູ້ຄົນເຮັດຈັ່ງຊີ້ນະທຸກຄົນ ແຕ່ອັນນີ້ກໍຄືຂໍ້ດີເນາະ ເຮັດຫຸ່ນຍົນຂຶ້ນມາກະແບ່ງເບົາພາລະໃຫ້ກັບຄົນເຮັດຄວາມສະອາດ ແລະ ອີກຢ່າງໜຶ່ງ ແມ່ນ ປະຢັດເວລາໄປນຳທຸກຄົນ. ແມ່ນ ປ້າ ສຸດຍອດແຮງເນາະ ນ້ອງບອມເນາະ. ໄປ ມື້ນີ້ຊິພາທຸກຄົນໄປເບິ່ງນຳກັນເນາະທຸກຄົນເນາະ. ກ່ອນອື່ນໝົດກໍຕ້ອງຂໍອະນຸຍາດຄລິບຈາກຊ່ອງບ່າວນ້ອຍປາກເຊນຳເດີທຸກຄົນ ທີ່ເພິ່ນໄດ້ເຮັດຄລິບດີໆແບບນີ້ເນາະ ມາໃຫ້ພວກເຮົາໄດ້ເບິ່ງໄດ້ຊົມນຳກັນເນາະທຸກຄົນເນາະ. ໄປທຸກຄົນ ດຽວໄປເບິ່ງໄປຊົມນຳກັນເດີ. ອີຫຍັງນີ້? ຮະ? ອີຫຍັງນີ້? ຈະວ່າຫຍັງຊະ? ເຈົ້າຄິດວ່າຫຍັງ? ເອົາ ໄປຫຍອກມັນແລ້ວ ໄປຫຍອກມັນ. ອີຫຍັງ? ຮະ? ອີຫຍັງ? ຫຸ່ນຍົນນ້ອງຕ່າຍ. ວ້າຍ ບອກ ສຸດຍອດແຮງທຸກຄົນ. ເຮັດ ມັນຫຼີກນ້ອງຕ່າຍຈົນເມື່ອຍ. ປະມານແບບຖູ ແລ້ວກະກວາດຝຸ່ນປະມານນີ້ທຸກຄົນ. ຖູພື້ນເດ້. ຮະ? ຖູພື້ນຢູ່. ແມ່ນບໍ່? ເອົາ ຟັງສຽງມັນເວົ້າຕິນະ. ມັນຄືເວົ້າໄດ້? ຮະ? ປອດໄພ ໃສ່ໃຈ ພ້ອມໃຫ້ບໍລິການ. ໂອ້ ຫຸ່ນຍົນໂຕນີ້ ໃນເວລາເຫັນຄົນ ເພິ່ນຈະຫຼີກໄດ້ທຸກຄົນເນາະ. ແມ່ນ ແລ້ວກະອີກຢ່າງໄປຢູ່ຂ້າງໜ້ານະ ເພິ່ນກໍຈະຢຸດເລີຍ ຢ້ານຕຳເນາະທຸກຄົນເນາະ. ຂໍອະໄພນະຄະ ເພິ່ນວ່າ ແບບປອດໄພ ຄືເພິ່ນວ່າແທ້ທຸກຄົນ. ເຄີຍເຫັນບໍ່? ບໍ່ເຄີຍເຫັນແລ້ວ. ຖ້າເຮົາໄປເຮົາກໍຈະຕື່ນເຕັ້ນແບບນີ້ແຫຼະ ເພາະເຮົາກໍບໍ່ເຄີຍເຫັນພີ່ນ້ອງ. ແມ່ນ. ບໍ່ແປກໃຈເລີຍທີ່ວ່າພື້ນສະອາດປານນີ້ເນາະ. ພື້ນເຫຼື້ອມແຮງເດ້ນ້ອງບອມ. ເຈົ້າຮູ້ບໍ່ໃຜຜະລິດ? ແຕ່ວ່າຄົນເຂົ້ານະນ້ອງບອມ ສັງເກດເບິ່ງຄົນບັກຫຼາຍ ແຕ່ວ່າພື້ນຫັ້ນນະບໍ່ໄດ້ມີອີ່ຫຍັງແບບເປື້ອນເລີຍ ສະອາດຢູ່ຕະຫຼອດ 24 ຊົ່ວໂມງ. ໄປຢືນດ້ານໜ້າມັນຄືເຫັນ ມັນມີໜ່ວຍຕາຮອບເລີຍ ຮອບຄັນເລີຍ. ໂອ້ ຖູຢູ່ຈັ່ງຊີ້ ມັນເມື່ອຍຢູ່ນີ້. ແມ່ນບໍ່? ແມ່ນ ແບັດເບິດມັນກໍໄປສາກເອງ. ແມ່ນ ແບັດເບິດມັນກໍໄປສາກເອງ. ເອີ ບໍ່ເຄີຍເຫັນ. ບໍ່ທັນໄດ້ມາໃສ່ໃຫ້ເຮົາໄປສາກອີກທຸກຄົນ ເຮົາມັນສາກເອງເລີຍເນາະ. ເຂົາຊື່ວ່ານ້ອງຫຸ່ນຍົນ. ຮະ? ນ້ອງຫຸ່ນຍົນ. ນ້ອງຫຸ່ນຍົນ. ແມ່ນ. ເອົາ ມັນຄືມີແນວນີ້ນະ? ເອົ້າ ມັນພວງມາໄລເດ້ ພວງມາໄລ. ຈັກໜ້ອຍແບັດເບິດມັນກໍໄປສາກເອງນະຄັບ ມັນເຂົ້າໄປສຽບແບັດເອງເລີຍ. ສຽບແບັດເຕັມແລ້ວມັນກໍອອກມາເຮັດຄວາມສະອາດຄືເກົ່າ. ໃຫ້ບໍລິການທັງຜູ້ໃຊ້ບໍລິການ ແລະ ໃຫ້ບໍລິການຕົວເອງພ້ອມ ເອົາໄປສາກເອງອີກ. ມາແລ້ວ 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 ມາແລ້ວ. ເອົ້າ ໃຜຊິຈັກຄວາມກວ່າກັນ ລະຫວ່າງນ້ອງຕ່າຍກັບຫຸ່ນຍົນ? ມັນວ່າຈັ່ງໃດນ້ອງຕ່າຍ? ມັນວ່າຈັ່ງໃດ? ຂໍອະໄພນະຄະ ຂະນະນີ້ຫຸ່ນຍົນກຳລັງທຳຄວາມສະອາດ ຫຼີກທາງໃຫ້ໜູດ້ວຍນະຄະ. ອ້າ ໄປຫຍອກມັນອີກລະ. ປ້າ ຄືຄັກແທ້. ບໍ່ຢ້ານມັນດ່າເຈົ້າບໍ່? ບໍ່ແລ້ວ. ເອົາເມືອບ້ານເຮົາໄດ້ບໍ່? ເຂົາຊິຂາຍໃຫ້ບໍ່? ເຈົ້າຊິໄປຖູຫຍັງ? ຊິໄປຖູດິນແດງຫັ້ນບໍ່? ຊິໄປຖູເຮືອນ. ຖູເຮືອນດິນແດງນີ້ບໍ່? ແມ່ນ ຖູຕາລາງເຮືອນບໍ່? ແມ່ນ ໄດ້ບໍ່? ເຄື່ອງນີ້ດູດຝຸ່ນ ຖູພື້ນ ດູດຝຸ່ນຖູພື້ນແບບຄົບທຸກຢ່າງເລີຍນະ. ສີດນ້ຳນຳເດ້. ສີດນ້ຳ ດູດຝຸ່ນ ຖູພື້ນ. ເຄື່ອງດຽວຈົບເພິ່ນວ່າ ຄົບຈົບທຸກຢ່າງ. ໄປຫຍອກມັນ ໄປຫຍອກມັນ. ຂໍໂທດເດີ ຂໍໂທດມັນກ່ອນເດີ ຂໍຫຍອກແດ່ວ່ານີ້. ຢືນຢູ່ຊື່ໆ. ເຈົ້າກໍໄປແກ້ງມັນ ໄປ ໄປ ອ້າຍຊິພາໄປເບິ່ງອີກເຄື່ອງໜຶ່ງ. ມີອີກເຄື່ອງໜຶ່ງ. ພຸ້ນໆໆ ມາທາງນີ້. ບໍ່ໄດ້ມີເຄື່ອງດຽວເດ້ເນາະ ຄືແບບມີຫຼາຍເຄື່ອງອີກດ້ວຍເນາະທຸກຄົນເນາະ. ເຈົ້າໜ້າທີ່ຕຳຫຼວດເພິ່ນຕວດຕາຢູ່ ເຫັນບໍ່? ເຈົ້າໜ້າທີ່ຕຳຫຼວດເພິ່ນ. ສະໜາມບິນ ນີ້ ຍ່າງມາທາງນີ້. ຖືວ່າໃຫຍ່ຢູ່ທຸກຄົນ ກໍແບບຕ້ອງໄດ້ໃຊ້ຫຼາຍເຄື່ອງ ມາທາງນີ້ ຊິຂຶ້ນໄປໃສລະ? ສຸດຍອດ. ນ້ອງຕ່າຍສາວລາວນີ້ ປານຈັບກະປູໃສ່ກະດົງ. ນີ້ ເຫັນບໍ່? ແບ່ງກັນ ຄືແບບທຸກຄົນເຮົາເລີຍເນາະ ແຕ່ລະໂຊນ. ແບັດມັນເບິດເດ້ນີ້. ແບັດມັນເບິດນີ້ ມັນຈອດຢູ່ນີ້. ໂອ້ ແບັດເບິດເດ້ນີ້ ແບັດເບິດຈອດຢູ່ນີ້ ເຫັນບໍ່ນີ້? ມັນສາກແບັດນີ້ ສາກແບັດ ສາກໄດ້ຈັ່ງໃດ? ກຳລັງທຳງານ 95% ເຫັນບໍ່? ແບັດມັນເຫຼືອ 20% ບໍ່? ຖັງນ້ຳ ໂອ້ ນ້ຳມັນບອກນະ ນ້ຳມັນເບິດ. ນ້ຳເບິດນີ້ ນ້ຳເບິດ ມັນຈອດຢູ່. ຖາມເບິ່ງ ຖາມເບິ່ງ ເຈົ້າເຮັດຫຍັງຢູ່ນີ້? ເຈົ້າເຮັດຫຍັງ? ມັນບໍ່ປາກ. ເຈົ້າຄືບໍ່ເຮັດງານເລີຍ? ຖາມເບິ່ງ. ມັນບໍ່ປາກ. ຖາມເບິ່ງ ເຈົ້າຄືບໍ່ຖູພື້ນ? ເຈົ້າເຮັດຫຍັງ ເຈົ້າຄືບໍ່ຖູພື້ນ? ຂີ້ຄ້ານບໍ່? ຮັລໂຫຼ ຮັລໂຫຼ ຮັລໂຫຼ. ແບັດມັນຊິເບິດເດ້ນີ້ ນີ້ ພະລັງງານເຫຼືອ 95% ນ້ຳເບິດ ນ້ຳເຫຼືອຢູ່ 20% ມັນສາກແບັດຢູ່ ໄປ ໄປ ມັນຈອດສາກແບັດ. ຮັລໂຫຼ. ແກ້ງຫຸ່ນຍົນ ມັນເຮັດວຽກແລ້ວແລ້ວ ມັນພັກຜ່ອນ ມັນເຮັດວຽກແລ້ວແລ້ວເດ້ ມັນຢູ່ໃນໂຊນນີ້. ເຮົາໄປຕັນໜ້າມັນ ມັນຄືຍັງ ເບິ່ງລອບໆ ຄືໂດຍລວມຄືແບບສະອາດເນາະທຸກຄົນ. ມັນມີມາລະຍາດເດ້. ບໍ່ ມີມາລະຍາດ ຄັນຈະຢືນຕັນໜ້າມັນດົນໆ ມັນຫຼີກເອງເດ້. ເອົາ ນ້ອງຕ່າຍລອງເບິ່ງ ລອງຢືນຕັນໜ້າມັນດົນໆເດີ ມັນຊິຫຼີກເອງ ມັນຫຼີກຢູ່ເດ້. ເປັນໝື່ນເປັນພັນທຸກຄົນ ແຕ່ວ່າພື້ນບໍ່ໄດ້ເປື້ອນເລີຍ. ຖ້າເບິ່ງແລ້ວມັນຊິຫຼີກເນາະ ມັນຫຼີກຢູ່ເດ້ນ້ອງຕ່າຍ ມັນຫຼີກເດ້. ຄັນວ່າໃຊ້ແຮງງານຄົນກໍຫຼາຍຄົນເຕີບນະເນາະ ບອມເນາະ. ແລ້ວກໍອີກຢ່າງໜຶ່ງກໍຄືເພິ່ນສ້າງ ຄິດປະດິດສ້າງມາໃຫ້ແບບແບ່ງເບົາແຮງງານອີກນະທຸກຄົນ. ແບບສຸດຍອດ. ສຸດຍອດບໍ່? ສຸດຍອດ ສຸດຍອດ. ອ່ະ ຂ້ອຍຖາມແດ່ນ້ອງຕ່າຍ ອ້າຍຖາມແດ່ ລະຫວ່າງຫຸ່ນຍົນນີ້ກັບມະນຸດຖ້ຳ ໃຜສະຫຼາດກວ່າກັນ? ຫຸ່ນຍົນ. ເປັນຫຍັງຄືຮູ້ວ່າຫຸ່ນຍົນນະບໍ? ເຮົາໄປຢືນຕັນໜ້າມັນກໍດີເດ້ ແຕ່ວ່າມະນຸດຖ້ຳນີ້ບໍ່ຈັກອີ່ຫຍັງກໍເວົ້າໄປເດີ. ດຽວ ດຽວ ເວົ້າກ່ອນ ອັນນັ້ນ ລະຫວ່າງຫຸ່ນຍົນກັບມະນຸດຖ້ຳ ໃຜເວົ້າມ່ວນກວ່າກັນ? ຫຸ່ນຍົນ. ຫຸ່ນຍົນ ຮູ້ຈັກຂອບໃຈ ຮູ້ຈັກຂໍອະໄພເນາະ. ແມ່ນ ຮູ້ຈັກຂອບໃຈ ຮູ້ຈັກຂໍອະໄພ ຮູ້ຈັກຂໍໂທດ ຖ້າຮູ້ວ່າໂຕເອງຜິດລະຂໍໂທດ. ເອີ ອັນນີ້ມັນບໍ່ໄດ້ຜິດ ມັນຍັງຂໍໂທດເດ້. ແມ່ນ. ຮູ້ຈັກຄວາມມະນຸດຖ້ຳອີກ. ປາດ ເຈົ້າຮູ້ບໍ່ວ່າເດັກນ້ອຍນັກຮຽນເດ້ ເປັນຄົນອັນນີ້ ເປັນຄົນຜະລິດນີ້. ຮະ? ຄິດໄອເດຍຂຶ້ນມາ ຜະລິດຂຶ້ນມານີ້ ເດັກນ້ອຍນັກຮຽນເດ້ນີ້. ແມ່ນບໍ່? ແມ່ນ. ນັກຮຽນໄທນີ້ບໍ່? ນັກຮຽນໄທ. ອໍ ອັນນີ້ເດັກນ້ອຍໄປແກ້ງ ເຫັນບໍ່? ເດັກນ້ອຍຍັງບໍ່ຢ້ານ ຍັງແກ້ງເສີຍ ເຫັນບໍ່? ເດັກນ້ອຍແກ້ງມັນເສີຍ ເຫັນບໍ່? ເດັກນ້ອຍແກ້ງມັນຕາຍໃຫຍ່ແລ້ວໄປ ຢາກອາຍເຂົາ. ຮະ? ບໍ່ຕ້ອງອາຍດອກ. ດຽວນ້ອງຕ່າຍ ຖ່າຍຮູບກັບມັນກ່ອນ ຖ່າຍຮູບກັບມັນກ່ອນ ຖ່າຍຮູບກັບມັນກ່ອນ. ເຂົາຊື່ນ້ອງອະໄລເອີຍ? ນ້ອງຫຸ່ນຍົນ. ມາ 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 ອ້າວ ໂອ້ ບໍ່ທັນຊ້ຳນ້ອງຕ່າຍ ບໍ່ທັນຊ້ຳ. ຫັນມາ ຫັນມາ ຈອດກ່ອນ ບອກມັນຈອດ. ຈອດ ຈອດ ຈອດ. ສາມ ສອງ ໜຶ່ງ ໄປທາງໜ້າມັນ ຂໍຖ່າຍຮູບນຳແດ່ບາດນີ້ ຂໍຖ່າຍຮູບນຳແດ່. ຊີ້ໃສ່ມັນຕິ. ເອີ ຂອບໃຈເດີນ້ອງຫຸ່ນຍົນ ຂອບໃຈນະ ຂອບຄຸນມາກໆ. ນີ້ເນາະ ພານ້ອງຕ່າຍມາເບິ່ງຫຸ່ນຍົນພີ່ນ້ອງ. ເພິ່ນວ່າໂຕອີ່ຫຍັງເພິ່ນວ່າ. ມັນຄືຖູແຕ່ບ່ອນດຽວອ້າຍ ມັນຄືບໍ່ໄປພຸ້ນ? ໂຊນໃຜໂຊນມັນ. ອ້າວ ມີຫຼາຍຄັນບໍ່ນີ້? ໂອ້ ມີຫຼາຍແລ້ວວ່າໄປ. ອັນນີ້ຫຸ່ນຍົນຖູພື້ນນີ້ນີ້. ດຽວອ້າຍຊິພາໄປເບິ່ງຫຸ່ນຍົນເສີບອາຫານ. ຮະ? ໂອ້ ຫຸ່ນຍົນເສີບອາຫານ ຄົບເນາະ ມີຄົບເນາະ ມີຊັ້ນບໍ່? ເຈົ້ານັ່ງຢູ່ໂຕະຈັ່ງຊີ້ເດ້ ນັ່ງຢູ່ໂຕະຈັ່ງຊີ້ເດ້ ມັນເອົາອາຫານມາໃຫ້ເດີ. ແມ່ນຊັ້ນບໍ່? ແມ່ນ ໂຕະໜຶ່ງ ໂຕະສອງ ໂຕະສາມ ໂຕະສີ່ ໂຕະຫ້ານີ້ ໄປຖືກເບິດ. ໄປບໍ່? ຊິໄປເບິ່ງ? ໄປ. ໂອເຄ ສຳລັບຄລິບນີ້ຈົບໄວ້ສ່ຳນີ້ກ່ອນ. ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້. ເປັນຈັ່ງໃດກັນແດ່ພີ່ນ້ອງ ຫຼັງຈາກທີ່ໄດ້ເບິ່ງຈົບໄປແລ້ວເນາະ ຮູ້ສຶກເປັນຈັ່ງໃດກັນແດ່? ຄືບອກເລີຍວ່ານ້ອງບອມນ້ອງຢູເອງໄດ້ເບິ່ງແລ້ວກໍຍັງຮູ້ສຶກຕື່ນເຕັ້ນຫັ້ນນະທຸກຄົນ. ປ້າ ເຮັດຄວາມສະອາດແບບໄດ້ດີຂະໜາດເລີຍນ້ອງບອມ. ແມ່ນ ພື້ນຫັ້ນນະຈົນເງົາກິບເລີຍພີ່ນ້ອງ ຄືເພິ່ນວ່າແຫຼະເນາະ ເຄື່ອງດຽວຈົບເນາະ ນ້ອງບອມເນາະ. ມັກຫຸ່ນຍົນນ້ອງຕົວນີ້ກໍຄື ເຂົາຈະມີເຊັນເຊີໄມ່ໃຫ້ຕຳຄົນເນາະ ນ້ອງຢູເນາະ. ແມ່ນ ຄັກອີ່ຫຼີເນາະ ແລ້ວກໍຫຼີກຄົນໄດ້ອີກ. ແມ່ນ ໂອ້ຍ ຄັກແຮງພີ່ນ້ອງເອີຍ. ຄືນ້ອງຕ່າຍວ່າຫັ້ນແຫຼະ ຢາກເອົາມາເຮັດຄວາມສະອາດບ້ານເຮົາເດ້ ຈັກອັນເດ້ເນາະ. ແຕ່ຄືວ່າແຫຼະເນາະ ແຕ່ວ່າເພິ່ນຫັ້ນນະ ໜ້າຈະເອົາໄປເຮັດແບບບ່ອນທີ່ໃຫຍ່ໆ ກໍຄືແບບເປັນແບບສະໜາມບິນຈັ່ງຊີ້ ຄືເພິ່ນວ່າແຮເນາະທຸກຄົນເນາະ. ເບິ່ງຄົນແຕ່ວ່າ 4-5 ພັນ ແຕ່ກະແບບເງົານີ້ກໍຄືລຽບໆ ແບບພື້ນເງົາກິບເລີຍທຸກຄົນ. ແມ່ນ ແລະອີກຢ່າງໜຶ່ງເພິ່ນກໍຄືແບບຜະລິດມາແບບແບ່ງເບົາພາລະຂອງຄົນເຮົາເດ້ເນາະທຸກຄົນເນາະ ແລ້ວກໍແບ່ງປະຢັດເວລາຈັ່ງຊີ້ເນາະ ນ້ອງບອມເນາະ. ແມ່ນ ຖ້າໃຫ້ຄົນຖູພື້ນອະນາໄມນີ້ກໍຄື ໂອ້ ໃຊ້ຫຼາຍຄົນເຕີບເລີຍເນາະ ນ້ອງຢູເນາະ. ເປັນ 10 ຄົນພຸ້ນເລີຍກວ່າຈະແລ້ວ ແມ່ນ ທຸກຄົນ. ແຕ່ວ່າເຮັດຫັ້ນນະ ເພິ່ນໄດ້ເຮັດເປັນມື້ໄດ້ ເຮັດອັນກວ່າຈະແລ້ວຈັ່ງຊີ້ນະທຸກຄົນ. ແຕ່ຫຸ່ນຍົນນີ້ນະ ເພິ່ນເຮັດຕະຫຼອດ 24 ຊົ່ວໂມງ ແບບສຸດຍອດແຮງຫັ້ນນະທຸກຄົນ. ຖ້າແບັດໝົດແລ້ວກໍຊາກເອງ ແລ້ວກໍມາເຮັດໃໝ່ແບບນີ້ນະ. ແຖມເພິ່ນຍັງມີແບບປັດຝຸ່ນເນາະ ແລ້ວກະຖູພື້ນໄປໃນໂຕເລີຍທຸກຄົນ. ຄັກອີ່ຫຼີເນາະ ເຄື່ອງດຽວຈົບຄືເພິ່ນວ່າຫັ້ນແຫຼະ. ແມ່ນ ທັງດູດຝຸ່ນ ທັງຖູພື້ນຈັ່ງຊີ້ນະ. ແບບຄົນເຮົາກໍມີແຕ່ຖ້າຄອຍແບບອັນຢູ່ຫ່າງໆຈັ່ງຊີ້ນະທຸກຄົນ ຕວດສອບເບິ່ງຊື່ໆ ແຕ່ວ່າເພິ່ນເຮັດເອງຜູ້ດຽວເອງເນາະທຸກຄົນເນາະ. ແມ່ນ ດຽວເຮົາໄປອ່ານເບິ່ງຄອມເມັນກັນເລີຍເນາະ ວ່າຈະເປັນຈັ່ງໃດແດ່ເນາະ. ດຽວເຮົາໄປອ່ານເບິ່ງຄອມເມັນແລກກັນເລີຍເນາະ. ເພິ່ນວ່າ ເປັນຝີມືຂອງນັກສຶກສາໄທ ມະຫາວິທະຍາໄລເທັກໂນໂລຢີ ເຈົ້າຄຸນທະຫານລາດກະບັງ. ໂອ້ ເປັນຝີມືຂອງນັກສຶກສາເອງພີ່ນ້ອງ. ປ້າ ຄັກຂະໜາດເນາະນ້ອງຢູເນາະ. ແມ່ນ ເພິ່ນມີຄວາມຄິດສ້າງສັນອີ່ຫຼີເນາະນ້ອງຢູ. ແມ່ນ ປ້າ ຜະລິດຫຸ່ນຍົນໄດ້ອີກທຸກຄົນ. ປ້າ ນ້ອງແຟນຫາກໍຮູ້ວ່າເປັນຝີມືນັກສຶກສາພີ່ນ້ອງ. ແມ່ນ ດຽວເຮົາໄປອ່ານຄອມເມັນຕໍ່ໄປເນາະ. ເພິ່ນວ່າ ເປັນຝີມືຂອງຄົນໄທຄັບ ໄມ່ໃຊ່ແຄ່ຫຸ່ນຍົນທຳຄວາມສະອາດ ເສີບອາຫານຕາມຮ້ານອາຫານກໍໃຊ້ຫຸ່ນຍົນແລ້ວ. ໂອ້ ປ້າ ພີ່ນ້ອງ ທຸກມື້ນີ້ຊິແບບຫຸ່ນຍົນແບບບໍລິການແລ້ວວ່າດຽວນີ້ນະພີ່ນ້ອງ. ນ້ອງແຟນຫາກໍຮູ້ໄດ້ເນາະ. ເນາະ ເພິ່ນວ່າ ຄັກແຮງດຽວນີ້ນະທຸກຄົນ. ເພິ່ນວ່າ ຂອງຄົນໄທຜະລິດເອງໃຊ້ເອງຄັບ. ແມ່ນ ອັນນີ້ແມ່ນອີ່ຫຼີເນາະ ເພິ່ນສ້າງສັນແບບຜະລິດມາເອງ ແລ້ວກໍໃຊ້ເອງເນາະ. ໄປຄອມເມັນຕໍ່ໄປເລີຍເນາະພີ່ນ້ອງ. ເພິ່ນວ່າ ເຂົາທຳງານດ້ວຍລະບົບໂປຣແກຣມຄອມພິວເຕີ ຈະເດີນໜ້າຫຼືຖອຍຫຼັງ ຈະມີເຊັນເຊີຄອຍຕວດສອບຢູ່ໃນໄລຍະໃກ້ສຸດ 2 ຫາ 3. ໂປຣແກຣມຖືກສ້າງມາດ້ວຍພາສາໄທ ແລ້ວກະພາສາອັງກິດ. ໂອ້ ສະເພາະເນາະ ເຮົາໄດ້ຍິນເພິ່ນເວົ້າເປັນພາສາໄທເນາະ ແລ້ວກະເວົ້າເປັນພາສາອັງກິດເນາະ ນ້ອງຢູເນາະ. ຄັກອີ່ຫຼີທຸກຄົນ. ແມ່ນ ເຫັນແນວນີ້ແລ້ວຮູ້ສຶກຕື່ນເຕັ້ນເນາະ ຄືເພິ່ນວ່າເດ້ ລາຄານີ້ກໍບໍ່ແມ່ນນ້ອຍໆເດ້ພີ່ນ້ອງ. ແມ່ນ ລາຄານີ້ແບບເປັນແສນອັບພຸ້ນນະພີ່ນ້ອງ. ປ້າ ສຸດຍອດແຮງເນາະ ຄືແບບຜູ້ໃດທີ່ແບບ ຊິວ່າຈັ່ງໃດ ແບບມີບໍລິສັດ ຫຼື ແບບທີ່ກວ້າງໆເນາະ ເອົາຫຸ່ນຍົນນີ້ໄປເຮັດແບບປະຢັດເວລາ ແລ້ວກໍແບບ ແບ່ງເບົາພາລະ ແບ່ງເບົາອີກຈັ່ງຊີ້ນະທຸກຄົນ. ປ້າ ເຫັນແລ້ວຕື່ນເຕັ້ນແຮງເລີຍທຸກຄົນ. ໂອ້ ນ້ອງແຟດກໍຫາກໍຮູ້ເນາະທຸກຄົນເນາະ ວ່າແບບນີ້ກໍມີຢູ່ທຸກຄົນ. ປ້າ ສຸດຍອດແຮງເນາະທຸກຄົນເນາະ. ແມ່ນ ໂອເຄທຸກຄົນ ຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີ. ມື້ນີ້ກໍພາທຸກຄົນມາເບິ່ງຫຸ່ນຍົນທຳຄວາມສະອາດເນາະ ທີ່ຄົນໄທຜະລິດໃຊ້ເອງເນາະ ນ້ອງບອມເນາະ. ແມ່ນ ເປັນນັກສຶກສາອີກພີ່ນ້ອງ. ປ້າ ສຸດຍອດແຮງ. ໂອເຄ ສຳລັບຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີເນາະ. ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງບອມນ້ອງຢູເດີ. ສຳລັບວິດີໂອນີ້ກໍຂໍຕົວລາໄປກ່ອນເນາະ. ຂໍກ່າວຄຳວ່າສະບາຍດີ ບາຍບາຍ.